ກັບມາຕໍ່ໃນໂຈດທີສອງ ກ່ຽວກັບການສັ່ນໄກວຂອງລໍ້ໂສ້ເນາະ, ເຊິ່ງວ່າໃນບົດໂຈດທີສອງນີ້ ລໍ້ໂສ້ ເພິ່ນໃຫ້ລໍ້ໂສ້ເສັ້ນໜຶ່ງມີມວນສານບໍ່ພໍນັບ ຫຼືວ່າມວນສານບໍ່ມີເລີຍເນາະ, ເຊິ່ງມີສຳປະສິດຫົດຍືດແມ່ນ 100 ນິວຕັນຕໍ່ແມັດ. ຈາກນັ້ນເພິ່ນນຳເອົາວັດຖຸທີ່ມີມວນສານ 3 ກິໂລກຣາມມາມັດໃສ່ກັບລໍ້ໂສ້ໃນທິດຕັ້ງສາກກັບໜ້າໂລກ ດັ່ງຮູບ, ເຊິ່ງວ່າຮູບແຕ້ມຢູ່ທາງລຸ່ມເນາະ ທີ່ເຮົາເຫັນ. ຈາກນັ້ນປ່ອຍວັດຖຸແລ້ວສັງເກດເຫັນວັດຖຸເຄື່ອນທີ່ຂຶ້ນ, ຈົ່ງຊອກຫາໄລຍະເຄື່ອນຍ້າຍຂອງລໍ້ໂສ້ແມ່ນມີເທົ່າໃດເນາະ. ເຊິ່ງວ່າບົດໂຈດຂອງເຮົາໂຕນີ້ ເຮົາກໍຈະມາແກ້ບົດໂຈດເຮົາທຳອິດ, ບົດແກ້ເນາະ. ສິ່ງທີ່ເຮົາຮູ້ມີຫຍັງແດ່? ເຮົາຮູ້ຄື ຮູ້ສຳປະສິດຂອງການຫົດຍືດເນາະ ເທົ່າກັບ 100 ນິວຕັນຕໍ່ແມັດ ແລະກະມວນສານຂອງເຮົາຄືເທົ່າກັບ 3 ກິໂລກຣາມ. ບັດນີ້ເຮົາມາວິເຄາະກ່ຽວກັບຮູບພາບໂຕນີ້ເນາະ. ເຮົາມາສັງເກດເຫັນວັດຖຸທີ່ວ່າຕັ້ງສາກໃນທິດຂອງລົງໄປໃນໜ້າໂລກເນາະ, ເຮົາຈະສັງເກດເຫັນວ່າມັນຈະມີແຮງດຶງດູດຂອງໜ້າໂລກເນາະ ຫຼືວ່າຂອງໜ່ວຍໂລກຂອງເຮົາຈະມີແຮງດຶງດູດເທົ່າກັບ P ເນາະ, ເຊິ່ງວ່າ P ຂອງເຮົາເທົ່າກັບແຮງ M ຄູນ G ເນາະ. ແລ້ວກະໃນທິດທາງກົງກັນຂ້າມກັບຄວາມແຮງດຶງດູດຂອງໜ່ວຍໂລກ ເຮົາຈະມີຄວາມແຮງເຄັ່ງຂອງລໍ້ໂສ້ເນາະ, ເຊິ່ງວ່າຄວາມແຮງເຄັ່ງຂອງລໍ້ໂສ້ເທົ່າກັບ K ຄູນໃຫ້ X ຫຼືວ່າເປັນໄລຍະເຄື່ອນຍ້າຍເນາະ X ໂຕນີ້, ເຊິ່ງວ່າໂຈດຂອງເຮົາຄືຕ້ອງການຊອກຫາໂຕນີ້ວ່າມີເທົ່າໃດ. ເຮົາມາວິເຄາະຕາມກົດເກນຂອງນິວຕັນເນາະ, ເຊິ່ງວ່າໂຕທີ່ເຮົາຈະຊອກຫາຄືຊອກຫາ X ເທົ່າເທົ່າໃດເນາະ. ບັດນີ້ວິເຄາະຕາມແກນ y ເນາະ, ຕາມສູດຂອງກົດເກນຂອງນິວຕັນເນາະ, ເຮົາໄດ້ທຸກຜົນບວກຂອງຄວາມແຮງ. ໂຕນີ້ຈະເປັນຊິກມາຂອງ Fy ຫຼືວ່າຄວາມໝາຍຂອງມັນກໍຄືຜົນບວກຂອງທຸກຄວາມແຮງ ເທົ່າກັບ M ຄູນ A ເນາະ. ແຕ່ວ່າໃນໂຕນີ້ນີ້ມັນຈະບໍ່ມີຄວາມແຮງ A ເນາະ, A ຈະເທົ່າກັບ 0. ເຮົາຮູ້ວ່າ A ເທົ່າ 0 ໂຕນີ້, ດັ່ງນັ້ນເຮົາຈຶ່ງໄດ້ແມ່ນທຸກຜົນບວກຂອງໂຕນີ້ເທົ່າກັບ 0 ເນາະ. ດັ່ງນັ້ນເຮົາມາເບິ່ງ ມາທຽບໃສ່ແກນ y ເນາະ, ເຮົາຈະເຫັນຜົນບວກຂອງມັນ, ເຮົາຈະຂຽນເປັນສູດເນາະ, ຄວາມແຮງຂອງ F ບວກໃຫ້ຄວາມແຮງ P ເທົ່າກັບ 0 ເນາະ. ເຮົາມາຂຽນບາດນີ້ ເຮົາຈະມາກຳນົດທິດເບື້ອງໃດເປັນບວກເປັນລົບເນາະ. ເຮົາຈະເອົາຄວາມແຮງເບື້ອງທິດຂອງໜ່ວຍໂລກຊະເປັນບວກເນາະ, ເຮົາຈະໄດ້ແມ່ນ P ເປັນບວກເນາະ ເທົ່າກັບ M ຄູນ G. ບັດນີ້ທິດກົງກັນຂ້າມຂອງແຮງດຶງດູດຂອງໜ່ວຍໂລກເນາະ F ໂຕນີ້ຈະເປັນຄ່າລົບເນາະ, ລົບໃຫ້ K ຄູນໃຫ້ X ທັງໝົດເທົ່າກັບ 0. ບາດນີ້ເຮົາມາຖອນເອົາເນາະ, mg ເທົ່າກັບ ຍ້າຍລົບຂ້າມໄປເປັນບວກເນາະ ເທົ່າສຳປະສິດຄູນໃຫ້ X ເນາະ. ບາດນີ້ເຮົາສາມາດຖອນສູດໄດ້ຄື X ເທົ່າກັບ M ຄູນ G ນະ ສ່ວນໃຫ້ K ນະ, ເຊິ່ງວ່າ M ນີ້ກໍຄືມວນສານ ຄູນໃຫ້ G ຄືຄວາມແຮງດຶງດູດຂອງໜ່ວຍໂລກເນາະ, G ເຮົາໃຫ້ເປັນ 10 ແມັດຕໍ່ວິນາທີກຳລັງສອງເນາະ. ເຮົາມາແທນຄ່າໃສ່ເນາະ, M ມວນສານເຮົາເທົ່າກັບ 3 ກິໂລກຣາມເນາະ ຄູນໃຫ້ G ແມ່ນ 10 ແມັດຕໍ່ວິນາທີກຳລັງສອງ ມາສ່ວນໃຫ້ K, K ເທົ່າກັບ 100 ນິວຕັນແມັດເນາະ. ດັ່ງນັ້ນເຮົາຈຶ່ງໄດ້ແມ່ນ 10 ມາຮອດໃຫ້ 10 ໂຕນີ້ເນາະ ເຫຼືອເທົ່າກັບ 3 ສ່ວນ 10 ຫຼືວ່າເທົ່າກັບ 0.3. ແມັດເນາະ. ຖ້າເຮົາແຈກເປັນຊັງຕີແມັດກໍຄື 30 ຊັງຕີແມັດ. ເຮົາໃຫ້ຄຳຕອບຄື ໄລຍະເຄື່ອນຍ້າຍຂອງລໍ້ໂສ້ ເຄື່ອນຍ້າຍຂອງລໍ້ໂສ້ ແມ່ນ 30 ຊັງຕີແມັດ. ເຊິ່ງວ່າ 30 ຊັງຕີແມັດນີ້ກໍຄືໂຈດຂອງມັນທີ່ວ່າເປັນການຂະຫຍາຍ ໝາຍເຖິງວ່າ ລຊ ທີ່ວ່າມັນ ໂຕນີ້ມັນຈະວົດເຂົ້າຢູ່ ເຮັດໃຫ້ຄືໂຕນີ້ເນາະ ເຂົ້າຢູ່ປະມານ 30 ເຊິ່ງວ່າ ລຊ ທີ່ວ່າໄລຍະທີ່ວ່າ x ມັນເຂົ້າໄດ້ ໂຕນີ້ຈະແມ່ນ 30 ຊັງຕີແມັດເນາະ ເຊິ່ງວ່າໂຈດຂອງເຮົາກໍຄືໂຕນີ້. ໂອເຄ ຂໍຈົບເນາະ.